ຄົນທຸກຄົນຍາກ ຂໍໃຫ້ໜຶ່ງນາງນິກເນາະ ແລ້ວກໍສອງນາງໜູນາ ຜູ້ທີ່ມາເປີດທິດເຍືອງທາງໃຫ້ ໃຫ້ວ່າຊະ ໃຫ້ເພິ່ນບຸນຄ້ຳບຸນຊູ ໃຫ້ເພິ່ນມີວາດສະໜາດີຕໍ່ໄປເມືອໜ້າ. ເປີດພາບມາມື້ນີ້ພີ່ນ້ອງເອີຍ ຢູ່ທີ່ບ້ານນ້ອງສຸລັດເພິ່ນມື້ນີ້ ສາວໜູນາ ພ້ອມດ້ວຍທີມງານສາຍບຸນເນາະ ມື້ນີ້ມາກັບນ້ອງສາວນິດເພິ່ນພີ່ນ້ອງເອີຍ ມາເຮືອນນ້ອງສຸລັດ ມາອັບເດດການເປັນຢູ່ຂອງນ້ອງສຸລັດເພິ່ນອີກເນາະ ພີ່ໆນ້ອງໆ. ກ່ອນອື່ນກະຫັນໜ້າຫັນຕາມາທາງພີ້ກ່ອນເນາະ. ໂອເຄພີ່ນ້ອງ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງລຸງປ້າອາວອາເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ໃນຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວໜູນາແຟມິລີ. ມື້ນີ້ກະມາຫານ້ອງສຸລັດອີກພີ່ນ້ອງເອີຍ ຄືເກົ່າຄືເດີມເນາະ ມື້ນີ້ເນາະ ກັບຍາຍເພິ່ນ ເພາະວ່າສາວໜູນາມາໃນມື້ນີ້ກະມີນ້ຳຈິດນ້ຳໃຈມາມອບໃຫ້ນ້ອງໆເພິ່ນ ແລ້ວກະມາມອບໃຫ້ທາງຍາຍນ້ອງສຸລັດເພິ່ນນຳພີ່ນ້ອງເອີຍ. ມີມາໄລນ້ຳໃຈຈາກຜູ້ໃຫຍ່ໃຈບຸນເພິ່ນທາງ USA ພີ່ນ້ອງເອີຍ ມາມອບໃຫ້ນ້ອງສຸລັດເພິ່ນ ເພື່ອເປັນທຶນໃນການຮຽນ ແລ້ວກະມອບໃຫ້ຍາຍເພິ່ນພີ່ນ້ອງເອີຍ. ໄປພີ່ນ້ອງ ໄປຫານ້ອງສຸລັດເພິ່ນເລີຍພີ່ນ້ອງເອີຍ. ຢູ່ເຮືອນບໍ່ເນາະ? ສະບາຍດີສາວນິດ. ໂດຍ ສະບາຍດີ. ເປັນຈັ່ງໃດ ຮ້ອນບໍ່ແດດມື້ນີ້? ຮ້ອນແລ້ວເນາະ ແດດ 2 ໂມງ. ໄປ ຂຶ້ນໄປນຳກັນນ້ອງສາວນິດ. ໂດຍ. ເຈົ້າຖາມໄປກ່ອນ ນ້ອງເພິ່ນຍັງຢູ່ບໍ່? ນ້ອງສຸລັດ ໂອ້ ຍັງຢູ່ບໍ່? ໂອ້ ເພິ່ນຢູ່ເທິງພີ່ນ້ອງເອີຍ ຂໍອະນຸຍາດຂຶ້ນເຮືອນຂຶ້ນຊານກ່ອນເດີ. ທາງໃດລະ? ບໍ່ແມ່ນຢູ່ຈຸດເກົ່າບໍ່? ທາງເຮືອນຄົວບໍ່? ໂອ້ ສະບາຍດີ. ໂອ້ ກຳລັງພາກັນກິນເຂົ້າບໍ່? ໂອ້ ເຊີນກິນນຳກັນເດີລູກເອີຍ. ອ້າວ ອ້າວ ເຊີນແຊບແມ່. ຕາໂທ້ ໄດ້ຫຍັງກິນອັນນັ້ນຫະ? ແຈ່ວ. ຕາໂທ້ ຈ້ຳແຈ່ວອີກມື້ນີ້. ແຊບບໍ່ນ້ອງສຸລັດ? ແຊບ. ແຊບບໍ່? ແຊບ ແຊບກໍກິນໄປແລ້ວ ມັນບໍ່ມີ ກໍກິນໄປ ຊັ້ນກໍກິນໄປແລ້ວ. ໂທ້ ກຳລັງຊິໄປໂຮງຮຽນບໍ່ນີ້? ຄືໃສ່ຊຸດນີ້. ໂອ້ ກໍດີ ແຕ່ວ່າດີກວ່າ ແມ່ນ ຊິເຈັບຊິເປັນເນາະ. ໂດຍ. ໄປໃສກໍສະບາຍດີ. ພໍ້ນ້ອງສາວນິດເພິ່ນອີກພີ່ນ້ອງເອີຍ. ສະບາຍດີຮອບສອງອີກເດີ ຢູ່ເທິງເຮືອນເທິງຊານນ້ອງສາວນິດ. ໂດຍ ສະບາຍດີ. ໂອເຄ ຖືຖົງຢາງຫຍັງເນາະ? ກວກໆ ກາກໆ ເລີຍຢູ່ຫັ້ນ. ໂອ້ຍ ຖືມານຳນີ້ແຫຼະ ກວກໆ ກາກໆ ນີ້ແຫຼະ. ຈ້າ ໂທ້. ພາກັນເຮັດຫຍັງນີ້? ກິນເຂົ້າ. ກິນເຂົ້າລູກ ເຊີນກິນເຂົ້າ. ຈັກມີນີ້ເຂົ້າຍັງ? ນີ້ແຫຼະ. ໂອ້ ນີ້ບໍ່ ຕົວວ່າທີ່ວ່າເຂົ້າບ່າວຕຽງເພິ່ນຊື້ມາໃຫ້? ແມ່ນແລ້ວ ເພິ່ນມາຊ່ອຍ. ໂອ້ ປະຢັດກິນເນາະ ເອົາເທື່ອລະໜ້ອຍ. ປະຢັດກິນເທື່ອລະໜ້ອຍ. ໂດຍ ມື້ນີ້ມາພົບມາພໍ້ເພິ່ນພີ່ນ້ອງເອີຍ ທັງຍາຍ ທັງນ້ອງສຸລັດ ພ້ອມໜ້າພ້ອມຕາເນາະມື້ນີ້. ໂດຍ. ມາມື້ກ່ອນກະນ້ອງສຸລັດວ່າໄປອາບນ້ຳ ເລີຍວ່າບໍ່ພໍ້ຍາຍ. ແມ່ນແຫຼະ. ຢາກຖາມຂ່າວ ຖາມຂ່າວນຳຍາຍ ຖາມນ້ອງເພິ່ນກະກຸ້ມແຕ່ອາຍກ້ອງເນາະ ຖາມຈັ່ງໃດກໍບໍ່ຮູ້ຊິຕອບຢູ່. ຮຽນຫ້ອງໃດເຈົ້າ? ປ.3 ເລີຍ. ໂອ້ ແຊບບໍ່ກິນແຈ່ວ? ແຊບ. ຂອງມັກເນາະ ກິນມາແຕ່ມື້ເກີດເນາະ ເຂົາເຈົ້າວ່າມັນແລ້ວ. ລາວກິນແຈ່ວປາແດກ. ຍ່າພາກິນເດ້ ເຮັດຈັ່ງໃດ? ລາວທາງໃຕ້ກິນແຈ່ວປາແດກ. ລາວທາງໃຕ້ກິນແຈ່ວປາແດກບໍ່? ໂອ້ ພີ່ນ້ອງເອີຍ ແຈ່ວປາແດກເພິ່ນ. ແຈ່ວປາແດກໜຽວ. ແຈ່ວປາແດກໜຽວບໍ່? ແມ່ນແຫຼະ. ໂອ້ ພີ່ນ້ອງເອີຍ. ກິນເຂົ້າເດີ ພໍ່ໃຫຍ່ໃຈບຸນເອີຍ ກິນເຂົ້າ. ເຮືອນຊານບ້ານຊ່ອງເພິ່ນ ພີ່ນ້ອງເອີຍ. ທີ່ສາວໜູນາເອົາມາອັບເດດງວດກ່ອນ ພີ່ນ້ອງເອີຍ. ໃສ່ຕົ້ນສົງສານເນາະ ແຕ່ລະໝ່ອງແຕ່ລະບ່ອນເພິ່ນ ເບິ່ງຝາເຮືອນຝາຊານເພິ່ນ ພີ່ນ້ອງເອີຍ. ນ້ອງສຸລັດເພິ່ນ. ເກັບເງິນຕາ ຊ່ວງກ່ອນກໍບໍ່ພໍ້ຍາຍເພິ່ນ. ບໍ່ພໍ້ຍ້ອນໄປຫາ ໄປ ທານີ້ແຫຼະ ຫາຜັກຫາໝີ່ມາກິນ. ໂດຍ ໂດຍ ພໍ້ແຕ່ນ້ອງສຸລັດເພິ່ນ ພໍ້ແຕ່ຫຼານຢູ່ເຮືອນ. ໂດຍ. ມາຫັ້ນຫຼານກໍເວົ້າໃຫ້ຟັງຢູ່. ໂດຍ. ຍ່າກໍຢາກເຫັນ ແຕ່ວ່າບໍ່ເຫັນຂອງແນວໄປເລີຍ. ໂດຍ. ສາວນິດຢາກຮູ້ເດີແມ່ໃຫຍ່ວ່າ ທີ່ວ່າແມ່ໃຫຍ່ສູ້ຊີວິດມາຄູ່ມື້ນີ້ເນາະ ລ້ຽງລູກແມ່ໃຫຍ່ເນາະ ແລ້ວກະມາລ້ຽງຫຼານເນາະ ແລ້ວກະຈົນເຖົ້າຄູ່ມື້ນີ້ ມາຈົນວ່າໄດ້ມາລ້ຽງເຫຼນເນາະ ແຕ່ວ່າພໍ່ໃຫຍ່ນີ້ບໍ່ຮູ້ສາເຫດວ່າເປັນຈັ່ງໃດ ຈຶ່ງວ່າມີແຕ່ແມ່ໃຫຍ່ຜູ້ດຽວດຽວນີ້ນີ້. ພໍ່ໃຫຍ່ເພິ່ນຫັ້ນເສຍຊີວິດຕັ້ງແຕ່ຄາວນັ້ນແຫຼະ ຄາວສົງຄາມແລ້ວ. ໂດຍ. ເຮົາໄດ້ລ້ຽງລູກຜູ້ດຽວຕັ້ງແຕ່ອາຍຸ 7 ປີ ລູກຜູ້ທີສາມຫັ້ນ. ຕໍ່ມາຫັ້ນກໍພໍດີລ້ຽງລູກໃຫຍ່ມາ ແລ້ວກໍລູກເຕົ້າກໍເອົາລູກເອົາເມຍ ແລ້ວກໍເລີຍເພິ່ນໄດ້ລູກເພື່ອນ ໄດ້ລູກໃພ້ເພື່ອນກັບຍ່ານີ້ແຫຼະລ້ຽງ. ໂດຍ. ລ້ຽງເພິ່ນຕໍ່ມາຜູ້ນັ້ນ ບັດນີ້ລູກເພິ່ນມາໃຫຍ່ມາແລ້ວກໍເອົາເມຍອີກ ກໍມາຕໍ່ລ້ຽງຫຼານ ລ້ຽງເຫຼນ ບາດນີ້ຫັ້ນນະ ມັນເປັນສາມວັກຕອນ. ໂອ້. ວັກທີໜຶ່ງລ້ຽງລູກ ວັກທີສອງນີ້ລ້ຽງຫຼານ. ໂດຍ. ວັກທີສາມນີ້ລ້ຽງເຫຼນ. ໂດຍ. ແຕ່ພຸ້ນແລ້ວ. ໂອ້. ຄວາມໄປມາກໍແນວນັ້ນແຫຼະລູກເອີຍ. ໂດຍ. ທີ່ວ່າພໍ່ໃຫຍ່ເພິ່ນຫັ້ນຈາກໄປຍ້ອນສະໄໝສົງຄາມເນາະ. ແມ່ນແລ້ວ. ໂອ້ ແຕ່ສະໄໝສົງຄາມພຸ້ນແຫຼະພີ່ນ້ອງເອີຍ. ກໍຍ້ອນຍົມຍານເພິ່ນຫັ້ນແຫຼະ ແຕ່ຄາວສົງຄາມຫັ້ນ. ໂດຍ. ໂດຍ. ຄອນກະດອນຄອນກະດຽວແລ້ວ ປົບຫັ້ນປົບນີ້ແຫຼະວ່າຊະ ກໍພໍດີໄປ ກໍພໍດີໄປຖືກອັນຍົນມັນຖິ້ມໝາກໂບ້ມຫັ້ນ ມັນ ເພິ່ນໄປຜ່ານ. ໂດຍ. ໂດຍ. ໄປຜ່ານໝາກໂບ້ມ. ໂດຍ. ພາກັນປົບນີ້ແຫຼະ. ໂດຍ. ຈະເທົ່າໃດແລ້ວ. ກັນດານແທ້ນະລູກ. ໂດຍ. ຊີວິດຂອງແມ່ນີ້ນະ. ໂດຍ. ສົງສານເນາະ. ເພິ່ນກໍເລີຍເສຍໂຕແຕ່ສະໄໝສົງຄາມພຸ້ນເລີຍເນາະແມ່ໃຫຍ່ເນາະ. ແມ່ນແລ້ວ. ໂອ້ ໂດຍ ຄິດວ່າ ສາວນິດຄິດວ່າແບບວ່າເພິ່ນຕາຍແບບວ່າພະຍາດຜູ້ກ່ຽວເອງ ບໍ່ແມ່ນເນາະແມ່ໃຫຍ່ເນາະ. ບໍ່ແມ່ນ. ໂອ້ ຄິດວ່າເພິ່ນເຈັບເປັນອີ່ຫຍັງນີ້ນະພີ່ນ້ອງເນາະ ເພາະວ່າຂອງວ່າແມ່ໃຫຍ່ເພິ່ນນີ້ບໍ່ມີຄອບຄົວ ແຕ່ເພິ່ນເສຍມານີ້ໄດ້ແລ້ວບໍ່ 20 ກວ່າປີ. ໂອ້ ແມ່ໃຫຍ່ ມັນກໍກວ່າແລ້ວ ມາຄິດແຕ່ວ່າລ້ຽງລູກຈົນລູກໄດ້ຫຼານຫັ້ນເດ. ໂອ້ ໂດຍ. ກວ່າແລ້ວ. ໂດຍ. ໂດຍ. ສ່ຳໃດ. ໂດຍ. ບໍ່ແມ່ນລະດັບ 40 ປາຍປີແລ້ວບໍ່ ສາວນິດ? ໂດຍ. ຖ້າເວົ້າໃນຍຸກໃນຊ່ວງວ່າຄາວສະໄໝສົງຄາມ ມັນກໍຊິເຂົ້າ 50 ບໍ່ຈັກໃດ. 50 ປີເນາະ. ມາຄິດແຕ່ວ່າອາຍຸແມ່ ອາຍຸຍ່ານັ້ນແມ່ ດຽວນີ້ກໍຍັງໄດ້ 74 ປາຍມາແລ້ວ. 74 ປີ. 70 ບໍ່ແມ່ນ 74 ແລະ 75 ຂຶ້ນໄປນີ້ແຫຼະ. ໂອ້ ໂດຍ ໂດຍ. ແມ່ນພີ່ນ້ອງເນາະ ສາວນິດກໍລືມຖາມອາຍຸແມ່ໃຫຍ່ເພິ່ນເດ້. ຫັ້ນແຫຼະ ຈັ່ງວ່າ ອາຍຸແມ່ໃຫຍ່ເພິ່ນກໍ 50 ປາຍເນາະແມ່ໃຫຍ່ເນາະ. 70 ປາຍ. ແມ່ນ 70. ອາຍຸເພິ່ນ 70 ປາຍປີ. 75 ປີພີ່ນ້ອງ. 75 ປີ. ຈັ່ງວ່າບຸນໝັ້ນຂວັນຍືນ ຈັ່ງມາເຫັນເພິ່ນມາຄືຈັ່ງຊີ້ ກໍຂອບອົກຂອບໃຈນຳຫຼາຍໆເອີຍ. ລູກຫຼານມາເບິ່ງມາແຍງໃຫ້ວ່າຊະ ມາເບິ່ງອັນປະຫວັດຂອງຍ່າ ຍ່າກໍດີໃຈ. ໂດຍ. ໂດຍ. ພາກພູມໃຈຄືຈັ່ງຊີ້ແຫຼະ ຢາກມາແຂງໂອດເອົາ ຄາວແຕ່ກີ້ນີ້ບໍ່ຈັກກົບຍົນ ບໍ່ຈັກແນວໃດແຫຼະ ຫາຄອຍຊອຍຕາກເລີຍມາກິນ. ໂດຍ. ລ້ຽງຫຼານ ໂດຍ ລ້ຽງລູກ ຊິວ່າຈັ່ງໃດ. ໂດຍ. ມາລ້ຽງເຫຼນນີ້ ຈັ່ງວ່າພໍໄດ້ເຫັນລາວເຂົ້າຫຼັງເຮືອນນຳບ້ານນຳເມືອງ ໃຫ້ວ່າລາວເຂົ້າຫຼັງເຮືອນບໍ່ໄດ້ເນາະ ໄປຂໍກິນນຳໝູ່ຫັ້ນແຫຼ້ວ. ໂດຍ. ຈັ່ງເຫັນບ້ານເມືອງເຂົາກໍເຮັດລາວເຂົ້າຫຼັງເຮືອນຢູ່ບ້ານຢູ່ເຮືອນ. ໂດຍ. ຄາວແຕ່ກີ້ໂທ້ ລາວເຂົ້າກໍຢູ່ປ່າຮົກພຸ້ນໃດ. ໂດຍ. ຄັນເຈົ້າເຮັດບໍ່ຖືກເລື່ອງກໍໄປ ກໍຍົນເຫັນກໍຍົນຈູດ. ໂອ້ ໂດຍ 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 ແບບໃຊ້ຊີວິດແບບສູ້ຂະໜາດເນາະ. ແມ່ນ ສູ້ຂະໜາດໃດ. ສູ້ແຕ່ຕອນນັ້ນຍັງບໍ່ພໍເນາະ ຍັງໄດ້ມາສູ້ກັບຕອນທີ່ວ່າລ້ຽງເຫຼນອີກເນາະ. ແມ່ນ ຊິວ່າຈັ່ງໃດ. ຖືວ່າຫຼານກໍໄດ້ລ້ຽງ ເຫຼນກໍໄດ້ລ້ຽງໄດ໋ນີ້ເນາະ. ແມ່ນ ຍາຍເນາະ. ລ້ຽງໝົດສາມບັກ ສາມບັກຕອນ ລ້ຽງລູກ ລ້ຽງຫຼານ ລ້ຽງເຫຼນ. ຖືວ່າບໍ່ທຳມະດາ ວ່າຊີວິດຂອງ ທົນທຸກ ຍາຍເພິ່ນເນາະ. ກໍຫັ້ນແຫຼະ ໂທ້. ອັນນີ້ສຸດແລ້ວແຕ່ຄືວ່າເອີຍ ເຕົ້າມາຄືຈັ່ງຊີ້ ອັນແມ່ກໍດີມົກດີໃຈ ບໍ່ຫວັງວ່າອີ່ສັງດອກ ຄັນສຸດເທົ່າທຳຫາຂ່າວ ຂ່າວຈັ່ງຊີ້ ເຮົາກໍດີໃຈນຳເພື່ອນ ດີອົກດີໃຈ. ຟັງບັດນີ້ ຂໍຊິຖາມເລື່ອງຊີວິດແມ່ໃຫຍ່ເພິ່ນນີ້ເນາະ ພີ່ນ້ອງເອີຍ ຢູ່ຜູ້ດົມຜູ້ດຽວເນາະ ແມ່ໃຫຍ່ເນາະ. ຖືວ່າໃຊ້ຊີວິດແບບຄວາມລຳບາກສູ້ຊົນ ຄອບຄົວເພິ່ນກໍບໍ່ມີ ແຕ່ຕົ້ນ. ມັນວ່າຍາມຝົນຕົກມາເນາະ ລົມແຮງລູກນັ່ງ ໂດຍ ລູກຫຼານນີ້ແຫຼະ ຢ້ານລົມເລີກເຮືອນ ຢ້ານລົມເຮືອນຊານ. ໂດຍ. ສະນັ້ນແມ່ໃຫຍ່ ຂໍອະນຸຍາດຖາມເດີ ໂດຍ ລູກແມ່ໃຫຍ່ນີ້ຈັກຄົນແມ່ໃຫຍ່? ລູກແມ່ໃຫຍ່ນີ້ກໍສາມຄົນ ແຕ່ຜູ້ຊາຍໝົດ. ໂດຍ ໂອ້ ແຕ່ ເບິດ ພີ່ນ້ອງເອີຍເນາະ. ບັດນີ້ອັນ ຄືຈັ່ງຊີ້ລະ ຢູ່ຜູ້ດຽວກໍຍ້ອນລູກສ້າງຄອບສ້າງຄົວ ແລ້ວເພິ່ນກໍລົງກາງສ້າງກິນ. ໂດຍ. ເພິ່ນກໍເອົາຕົວເອງ ເພິ່ນກໍບໍ່ລອດນະ ລູກເພິ່ນກໍດີນະ ກໍແມ່ເພິ່ນຊິເປັນຈັ່ງຊີ້ ແມ່ບໍ່ມີທຶນມີຮອນ. ໂດຍ. ດິນດອນຕອນຫຍ້າກໍບໍ່ມີ. ໂດຍ. ຊັບສິນເງິນທອງກໍບໍ່ມີ. ໂດຍ. ແຕ່ຄາວແຕ່ກີ້ທາງໄຮ່ ບໍ່ແມ່ນຊິວ່າເຮັດໄຮ່ເອົາ ບໍ່ແມ່ນຊິມີດິນໄຮ່ດິນນາ ທາງບ່ອນຫັ້ນປະ ທາງບ່ອນນີ້ປະ. ສະໄໝແຕ່ກີ້ເນາະ. ສະໄໝແຕ່ກີ້ ກໍເລີຍບໍ່ໄດ້ຈັບບໍ່ໄດ້ຈອງ ເລີຍບໍ່ໄດ້ເອົານຳໝູ່. ໂດຍ. ລູກພັດລູກຍັງນ້ອຍ. ໂດຍ. ລູກມັນຊິອັນນັ້ນ ພວກແມ່ເຮົາເຮັດໄຮ່ເຮັດນາ ເຮົາຊິໄດ້ຫຼາຍປານໃດ ເຮົາສ້າງ ເຮົາເຮັດເອງ ເຮົາມີ. ໂດຍ. ໂດຍ. ໝາຍຄວາມວ່າລູກຂອງແມ່ນີ້ສ້າງຄອບສ້າງຄົວ ແລ້ວກໍລົງເຮືອນຕ່າງເລີຍເນາະ. ລົງເຮືອນຕ່າງໝົດ. ບໍ່ມີໃຜຢູ່ນຳແມ່. ບໍ່ມີໃຜຢູ່. ລູກມີແຕ່ຜູ້ຊາຍເບິດ. ມີແຕ່ຜູ້ຊາຍ. ບັດນີ້ກໍມາລ້ຽງຫຼານ ລ້ຽງຫຼານໃຫຍ່ມາແລ້ວ ບັດນີ້ກໍຫຼານກໍເລີຍໃຫຍ່ ເລີຍເພິ່ນສ້າງຄອບຄົວ. ໂດຍ. ໂອ້ ກໍຢູ່ນຳຫຼານບັດນີ້. ໂດຍ ໂດຍ ໂດຍ. ກໍກາຍມາລ້ຽງເຫຼັນຫັ້ນນະ. ໂດຍ. ເປັນຈັ່ງຊັ້ນນະ. ໂດຍ ໂດຍ ໂດຍ. ຊິວ່າຫຼານບໍ່ລ້ຽງບໍ່ ຫຼານກໍລ້ຽງ ຄົນໃດເພິ່ນຢູ່ນຳ ບັດບໍ່ມີເງິນຄືຈັ່ງຊີ້ ເພິ່ນໄປຮັບຈ້າງ. ໂດຍ ໂດຍ. ນັ້ນນະ ກໍລ້ຽງເຫຼັນສາມຄົນ. ໂດຍ. ເລີຍມີແຕ່ຍາຍຢູ່ ແມ່ນ ຢູ່ເຮືອນເນາະ. ແມ່ນ. ຢູ່ເຮືອນ ແລ້ວກໍລ້ຽງຫຼານທັງສອງ. ແມ່ນ. ຖືວ່າເພິ່ນລ້ຽງເຮືອນ ລ້ຽງຫຼານຢູ່ເຮືອນເນາະ. ລ້ຽງຫຼານຢູ່ເຮືອນ. ຖືວ່າຫຼານຂອງເພິ່ນນີ້ໄປຮັບຈ້າງເນາະ. ຮັບຈ້າງມາເພື່ອມາ ມານີ້ແຫຼະ ມາລ້ຽງຄອບຄົວຊານ ໄດ້ເຂົ້າໂລກິນນີ້ແຫຼະ ພໍໄດ້ຊື້ທາງນີ້ແຫຼະ. ໂດຍ ໂດຍ ໂດຍ. ພີ່ນ້ອງເອີຍ. ແມ່ນ ລູກທີ່ມັນມີຢູ່ ເຂົາລົງກາງສ້າງກິນ ບັດນີ້ເຂົາກໍຫາກິນຫາຢາກ ແຕ່ວ່າຄັນເວລາເຂົາໄດ້ ເຂົາກໍໄດ້ຍື່ນໃຫ້ ເວລາເຂົາບໍ່ໄດ້ກໍບໍ່ໄດ້ຍື່ນ. ຈັ່ງຊັ້ນນະ ກໍຫາເອງໄປນີ້ແຫຼະ. ໂດຍ. ຫາກິນເອງນີ້ແຫຼະ. ໂດຍ. ໂດຍ. ກໍບໍ່ວ່າລູກເຕົ້າຈັ່ງຊັ້ນຊີ້ ເຮົາກໍບໍ່ຫາວ່າເພື່ອນ. ໂດຍ. ໂດຍ ກໍລ້ຽງເພື່ອນກໍເທິງບໍ່ກຸ້ມນະລູກເອີຍ. ໂອ້ ໂດຍ ໂດຍ. ຄວາມໝາຍ ຖືວ່າເພິ່ນກໍສູ້ຂະໜາດເນາະ. ເພິ່ນເວົ້າວ່າ ລູກຊາຍເພິ່ນນີ້ເນາະ ລົງຕ່າງຍ່າງເຮືອນກິນເນາະ ແຕ່ລະຄົນເນາະ. ຊິວ່າບໍ່ເບິ່ງບໍ່ແຍງເພິ່ນນີ້ກະເບິ່ງແບບ ກະເບິ່ງພີ່ນ້ອງເນາະ ບໍ່ແມ່ນວ່າບໍ່ເບິ່ງ ແຕ່ວ່າດົນໆເທື່ອ ເພາະວ່າທາງຄອບຄົວລູກຊາຍເພິ່ນກະຕ້ອງດູແລຄອບຄົວທາງເພິ່ນອີກພີ່ນ້ອງເນາະ. ແລ້ວຊິມາໃສ່ທາງເພິ່ນນີ້ກະຄືວ່າແຫຼະ ແບບຮູ້ນຳກັນແຫຼະພີ່ນ້ອງເນາະ ເພິ່ນກະຄອບຄົວທາງເພິ່ນ ພາລະລູກເຕົ້າລູກຫຼານເພິ່ນອີກທາງນັ້ນພີ່ນ້ອງເນາະ. ຊິວ່າມາແບບອັນນີ້ແມ່ໃຫຍ່ຫຼາຍກະເປັນໄປບໍ່ໄດ້ພີ່ນ້ອງເນາະ ກໍຕ້ອງດົນໆເທື່ອ ເພາະວ່າຄອບຄົວທາງນັ້ນອີກເນາະ. ເພິ່ນກໍບໍ່ໄດ້ປະບໍ່ໄດ້ຖິ້ມ ແຕ່ວ່າລູກຊາຍກໍໄດ້ມາເນາະ. ມາ ມາກໍເຂົາເວົ້າ ຄືແມ່ເວົ້າໃຫ້ຟັງດຽວນີ້ຫັ້ນແຫຼະ. ໂດຍ. ເພິ່ນມາຈອບມາເບິ່ງ ແຕ່ວ່າເພິ່ນຊິມາຍື່ນຫັ້ນຍື່ນນີ້ ກໍເວລາເພິ່ນບໍ່ມີກໍບໍ່ມີລູກ ໂຕນີ້ເວົ້າຄວາມຊື່ໄດ໋. ໂດຍ ໂດຍ ໂດຍ. ເວລາເພິ່ນມີເພິ່ນກໍໃຫ້ຊີ້ນຕອນປາໂຕ ກໍບໍ່ຫາວ່າລູກເຕົ້າບໍ່ເບິ່ງບໍ່ແຍງ ກໍບໍ່ວ່າ. ໂດຍ. ໂດຍ. ຫັ້ນແລ້ວ. ໂດຍ. ແຕ່ວ່າຄອບຄົວເພື່ອນກໍທຸກຄືກັນນະ ຄືແມ່ນີ້ແຫຼະ ຂອງແມ່ ແມ່ກໍແມ່ນຊິມີສັງກ່ອນ ຊິມືຊິຕີນເຂົາ ເຮົາກໍຫາດ້ວຍທຸກດ້ວຍຍາກ. ໂດຍ. ອັນຕີກໍມັນຫັ້ນ ຊິຕິວ່າລູກບໍ່ດີກໍບໍ່ວ່າ ຊິຕິວ່າແມ່ບໍ່ເທົ່ານັ້ນກໍນີ້ກໍບໍ່ວ່າ ຄົນໃນຊຸຄົນຊິບໍ່ມີ. ໂດຍ ໂດຍ ແມ່ນແຫຼະ ແມ່ໃຫຍ່ເອີຍເນາະ. ຫັ້ນແລ້ວ. ຄັນຊິວ່າລວມແລ້ວກໍຄອບຄົວໃຜຄອບຄົວມັນເນາະ ຍັງເອົາບໍ່ລອດເນາະ. ແມ່ນ. ຄັນຊິວ່າຈັ່ງໜຶ່ງກໍພີ່ນ້ອງເອີຍ ໃຜຕົວມັນແຫຼະດຽວນີ້ ເປັນຈັ່ງໃດແຫຼະ. ຖາມນ້ອງສະເດັດວ່າຊິຖາມກ່ຽວກັບຫຼານ ຫຼານຂອງແມ່ໃຫຍ່ຫັ້ນເນາະ ສອງຄົນຜົວເມຍເຂົາຫັ້ນ ທີ່ວ່າເຂົາໄປຮັບຈ້າງຮັບບາຍຫັ້ນເນາະ ເພິ່ນໄປຫາເງິນຫາຄຳ ກໍເຄີຍຍື່ນມາໃຫ້ທາງແມ່ໃຫຍ່ຢູ່ບໍ່ ແບບຊື້ເຂົ້າຊື້ນ້ຳ ຊື້ປາແດກແປ້ງນົວນີ້ ເພິ່ນກໍພໍໄດ້ຢູ່ບໍ່ ທາງນັ້ນເພິ່ນໄດ້ຍື່ນໃຫ້ແມ່ໃຫຍ່ນຳຢູ່ບໍ່? ກໍພໍໄດ້ຍື່ນຢູ່ ຕອນເພິ່ນໄປຫັ້ນ ແລ້ວເພິ່ນມາເຮືອນມາ ລູກເຕົ້າກໍຊິມ່ວນຄືຈັ່ງຊີ້ກະ ເງິນຕົວນັ້ນກໍມີໝົດ ເບິ່ງກັນກົວກັນ. ອັນແລ້ວກໍມັນນັ້ນ ອັນເພິ່ນໄດ້ໄປຊິເຫິງ ເພິ່ນມາຍື່ນໃຫ້ເທື່ອລະແສນສອງແສນ ກໍພໍເຮົາໄດ້ຊື້ເກືອແປ້ງນົວກິນ. ໂດຍ ໂດຍ. ເກັບກັນໄຂ ຄົນໄປຖ່າຍ ເພິ່ນເຈັບມາ ເພິ່ນບໍ່ມ່ວນມາອີກ ຕົວບໍ່ໄປຮັບຈ້າງກໍກົວເພິ່ນເອງອີກ ຊັ້ນນະ. ໂອ້ ໂດຍ ໂດຍ ໂດຍ. ບໍ່ແມ່ນວ່າຊິເຮັດປັກປ້ຳລູກຫຼານທາງນັ້ນທາງນີ້ກໍບໍ່. ໂດຍ. ສາເຫດມັນຫັ້ນ. ໂດຍ. ນັ້ນແຫຼະ. ຈ້າ. ທາງເຮົາກໍບໍ່ມີຫຍັງຊິໃຫ້ເດີແມ່ໃຫຍ່ເດີ. ສາວໜູນາ ຊິໃຫ້ຫຍັງແມ່ໃຫຍ່ເພິ່ນ ສະໃພ້ເພິ່ນບໍ່? ແມ່ນ ສະໃພ້ເພິ່ນມື້ນີ້. ແບບສະໃພ້ ມາສະໃພ້ແມ່ຍ່າ ແມ່ຍ່ານ້ອງສຸລັດເພິ່ນເນາະ ຍາຍນ້ອງສຸລັດເພິ່ນເນາະ. ມາສະໃພ້ທາງນ້ອງສຸລັດ ແລ້ວກະຍາຍນຳເນາະ. ອັນສາວນິດ ປີ້ງໄກ່ໃຫ້ນ້ອງເພິ່ນແດ່. ໂທ້ ມື້ນີ້ກະສາວໜູນາ ພ້ອມດ້ວຍນ້ອງສາວນິດ ພີ່ນ້ອງເອີຍ ໄດ້ຊື້ປີ້ງໄກ່ມາໃຫ້ນ້ອງລັດເພິ່ນ ນ້ອງສາວລັດເພິ່ນ ພີ່ນ້ອງເອີຍ. ເພິ່ນວ່າບໍ່ມີແນວກິນແນວຢາກ ກໍເລີຍວ່າ ແມ່ນ ເພາະວ່າຊ່ວງນີ້ກໍເປັນຊ່ວງທີ່ວ່າເພິ່ນເລີກໂຮງຮຽນເດ້. ໂດຍ ຈັກໜ່ອຍກໍເພິ່ນກໍວ່າກຽມເຄື່ອງໄປໂຮງຮຽນຕໍ່ແລ້ວ ກິນເຂົ້າ. ແມ່ນ ກຽມຊິໄປໂຮງຮຽນ. ໂດຍ ເພາະວ່າຜູ້ໃຫຍ່ໃຈບຸນ ພໍ່ບຸນເພິ່ນຢູ່ທາງ USA ເປັນພໍ່ຮັກທາງສາວໜູນາ ແລ້ວກະນ້ອງສາວນິດເພິ່ນ ກໍເລີຍວ່າມາພ້ອມກັນ. ຍັງມີທາງປັດຈຸປັດໄຈເພິ່ນອີກ ເພິ່ນຝາກມາໃຫ້ທາງຍາຍ ແລ້ວກະນ້ອງສຸລັດນຳແດ່ ໃຊ້ຈ່າຍ ນ້ອງສຸລັດກໍໃຊ້ຈ່າຍໃນການສຶກສາຮ່ຳຮຽນເດີ. ແລ້ວກະອີກຈຳນວນໜຶ່ງມອບໃຫ້ຍາຍ ເປັນຜູ້ທີ່ວ່າຜູ້ຫຼັກຜູ້ເຄົ້າເນາະ ຢູ່ໃນເຮືອນໃນຊານ ໄວ້ຊື້ເຂົ້າຊື້ນ້ຳ ຊື້ຢູກຊື້ຢາ ແລະ ຊື້ຂອງກິນຂອງຢາກ ສິ່ງທີ່ວ່າຈຳເປັນໃນເຮືອນໃນຊານນີ້ແຫຼະເດີ. ເອົາ ມານີ້ສາວໜູນາ ກ້ອງມາ ສາວນິດຊິຈັບໃຫ້ ໃຫ້ສາວນິດເພິ່ນຈັບກ້ອງໃຫ້ກ່ອນ ພີ່ນ້ອງເອີຍ. ເລີຍ ຫຍັບໄປຫາແມ່ໃຫຍ່ເພິ່ນຕິ ສາວໜູນາໄປນັ່ງຂ້າງນັ້ນ ໄປອີກ. ຄົນອ້ວນກໍຈັ່ງຊີ້ແຫຼະ ພີ່ນ້ອງເອີຍ ໄປກໍຄືອຶ່ງນີ້ແຫຼະ ຕື່ນຕານ ຕື່ນຕານເນາະ. ໂອເຄບໍ່ນິດ? ນັ່ງໃກ້ແມ່ໃຫຍ່ເພິ່ນພຸ້ນ ລຸກໃໝ່ນັ່ງໃໝ່. ມັນເຊື່ອງຂອງເຊື່ອງໃສເນາະ. ນີ້ ໃຫ້ທາງສາວໜູນາເພິ່ນມອບ ພີ່ນ້ອງ. ນີ້ເປັນມາໄລນ້ຳໃຈຈາກຜູ້ໃຫຍ່ໃຈບຸນເພິ່ນຢູ່ທາງ USA ແລ້ວກໍພ້ອມດ້ວຍຍ່າ ພໍ່ຮັກ ຢູ່ທາງ USA ເປັນ ຊຶ່ງທີ່ວ່າເປັນພໍ່ຮັກຂອງສາວໜູນາ ແລ້ວກໍພ້ອມດ້ວຍນ້ອງສາວນິດ. ໂດຍ ມື້ນີ້ຖືວ່າມາມອບໃຫ້ຍາຍ ເພາະວ່າພໍ່ເພິ່ນກໍໄວ້ເນື້ອເຊື່ອໃຈເນາະ ເຊື່ອໝັ້ນໃນສອງເອື້ອຍສອງນ້ອງນີ້ແຫຼະ ມາມອບມາໄລນ້ຳໃຈໃຫ້ທັງຍາຍກັບຫຼານນ້ອຍ. ໂດຍ ເປັນສະພານບຸນ ເປັນສະພານບຸນໃຫ້ມື້ນີ້. ໂດຍ ໜຶ່ງ ສອງ ສາມ ສີ່ ຫ້າ 500,000 ນີ້ມອບໃຫ້ຍາຍເດີ. ອີກ ໜຶ່ງ ສອງ ນີ້ມອບໃຫ້ນ້ອງສຸລັດເດີ. ໃຊ້ໃນການຊື້ລິບຊື້ຊໍ ໃຊ້ອຸປະກອນໃນການຮ່ຳການຮຽນນັ້ນເດີ. ຊື້ເຂົ້າຕົ້ມຂະໜົມ ເຫັນທາງສາວນິດເພິ່ນມາຖາມເນາະ ແຕ່ທີແລກເນາະ. ໂດຍ ນ້ອງເພິ່ນກໍວ່າບໍ່ໄດ້ກິນເຂົ້າຕົ້ມຂະໜົມ ຍາມທີ່ວ່າໄປໂຮງຮ່ຳໂຮງຮຽນ ແລ້ວກະສາວໜູນາເອງກໍມາອັບເດດເພິ່ນງວດກ່ອນ ໃນຄລິບກ່ອນ ເພິ່ນກໍວ່າບໍ່ມີເຂົ້າຕົ້ມຂະໜົມ ບໍ່ມີເງິນມີຄຳໃຊ້ຈ່າຍໃນການທີ່ວ່າໄປຮ່ຳໄປຮຽນ ກໍເລີຍວ່າມີທາງຜູ້ໃຫຍ່ໃຈບຸນ ທີ່ວ່າເປັນພໍ່ຮັກ ພໍ່ຮັກຢູ່ທາງ USA ເພິ່ນກະເປັນສະພານບຸນອີກ ຝາກເງິນມາໃຫ້ທາງສາວໜູນາ ແລ້ວກະທາງນ້ອງສາວນິດ. ໂດຍ ໃຫ້ມາມອບໃຫ້ຍາຍ ແລ້ວກະກັບຫຼານນ້ອຍ ໃຊ້ຈ່າຍ ມີແຕ່ວ່າໃຫ້ທາງຍາຍເນາະ. ໂດຍ ກາບຂອບບຸນຂອບຄຸນເພິ່ນ ຂອບອົກຂອບໃຈເພິ່ນ ທາງຜູ້ໃຫຍ່ເພິ່ນ ຂອບໃຈພໍ່ບຸນ ແລ້ວກະແມ່ຍ່າທາງ USA ພ້ອມທັງຫຼານນ້ອຍນົບມື ກາບຂອບອົກຂອບໃຈເພິ່ນເດີ. ເອີ ນີ້ຂ້ານ້ອຍຊິຂໍ ແປວ່າຂໍຕອບບຸນແທນ ແຮງໆເດີຍາຍເດີ. ຕອບບຸນແທນຄຸນນຳຜູ້ໃຫຍ່ໃຈດີ ໃຈດີ ວ່າເພິ່ນມີໃຈເອື້ອເຟື້ອຮັກ ຂ້ານ້ອຍເປັນຄົນທຸກຄົນຍາກ ຂໍໃຫ້ ໜຶ່ງ ນາງນິດເນາະ ແລ້ວກະສອງ ນາງໜູນາ ຜູ້ທີ່ມາເປີດທິດເຍືອງທາງໃຫ້ ໃຫ້ວ່າຊະ ໃຫ້ເພິ່ນບຸນຄ້ຳບຸນຊູ ໃຫ້ເພິ່ນມີວາດສະໜາດີຕໍ່ໄປເມືອໜ້າ. ບາດນີ້ໃຫ້ມີພະລະກຸສົນ ໃຫ້ໄຫຼມາເທມາ ທານຕອນເຊົ້າ ໃຫ້ໄດ້ເຂົ້າຕອນແລງ ສາທຸເດີ ໃຫ້ຮອດຜູ້ໃຫຍ່ໃຈດີເດີ. ເປັນຈັ່ງໃດ ພໍ່ໃຫຍ່ເພິ່ນກະຊື່ພໍ່ບຸນອູ້ມ ເນໂດນ. ແມ່ໂດນ ບຸນອູ້ມ ເນໂດນ. ບຸນອູ້ມ ເນໂດນ. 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 ໂດຍ ແລ້ວກໍພ້ອມຍ່າ ອາຈານ ແມ່ນ ຍ່າທາງ USA ເພິ່ນ ຍ່າທາງ USA ວ່າຈັ່ງໃດ ເພິ່ນ ອັນນີ້ ມີນ້ຳຈິດນ້ຳໃຈ ສົ່ງບາລະມີ ແລ້ວກໍສົ່ງໃບບຸນຕອບຄຸນແທນຄຸນຂອງເພິ່ນ ເພິ່ນທີ່ວ່າໃຈດີມາ ນັ້ນ ອຸດໜູນຂ້ານ້ອຍຄົນທຸກຄົນຍາກ ກໍໃຫ້ບຸນຄ້ຳບຸນຊູຂອງເພິ່ນ ໃຫ້ເພິ່ນມີຄວາມສຸກກາຍສະບາຍໃຈ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ຈົ່ງຈະເລີນ ຈະເລີນ ສາທຸ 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 ຈັ່ງໃດກໍລູກເອີຍ. ໂດຍ ນັ້ນແຫຼະ. ກໍຄືວ່າແຫຼະເນາະ ພີ່ນ້ອງເນາະ ເທົ່າທີ່ວ່າທີມງານລູກໄດ້ມາອັບເດດຊີວິດຄອບຄົວຂອງຍາຍເພິ່ນເນາະ ຖືວ່າສູ້ຊີວິດອີ່ຫຼີ ພີ່ນ້ອງເອີຍ. ຄິດແລ້ວກໍສົງສານຍາຍເພິ່ນເນາະ. ຈັ່ງໃດກໍສູ້ເດີຍາຍເດີ ເຮັດຈັ່ງໃດແຫຼະ. ອັນນີ້ອີກ ກໍຂໍຂອບຄຸນຜູ້ໃຫຍ່ໃຈດີອີກຜູ້ເລິກຢູ່ໃກ້ເນາະ ແປວ່າຢູ່ໃກ້ຫຼືຢູ່ໄກ ເມືອງໄທຫຼືເມືອງລາວ ຖ້າເວົ້າຜິດພາດແນວໃດກໍຂໍຍົກໂທດອະໄພໃຫ້ ຄັນວ່າລ່ວງເກີນຄວາມເວົ້າຈັ່ງຊີ້ຈັ່ງເດີ ຂໍນ້ຳຈິດນ້ຳໃຈໃຫ້ເພິ່ນຈັ່ງໃດກໍຢ່າຄິດວ່າຜິດພາດ ວ່າເປັນບາບເປັນເວົ້າ ແຄ່ຕຳໃຈ ແລ້ວກໍສຸດທ້າຍ ແຊບບໍ່ລະ ປີ້ງໄກ່ ວ່າຊິກິນເດ້ ອ່ະ ບັດນີ້ເນາະ ພີ່ນ້ອງເອີຍ ຊິໄດ້ປີ້ງໂຕະໝົດໄດ້ ສາວໜູນາກໍໄດ້ ເພາະວ່າຫຸ່ນກໍດີແດ່ເນາະ ຄັນບໍ່ທ້ອງບໍ່ໄດ້ ສຸດທ້າຍນີ້ກະສາວໜູນາ ພ້ອມດ້ວຍນ້ອງສາວນິດດາເນາະ ໂດຍ ຂໍກາບຂອບອົກຂອບໃຈພໍ່ບຸນ ພໍ່ບຸນອູ້ມ ເນໂດນ ຢູ່ທາງ USA ທີ່ເປັນສະພານບຸນອີກໜຶ່ງເນາະ ທີ່ວ່າສົ່ງນ້ຳຈິດນ້ຳໃຈມາໃຫ້ລູກໆໄດ້ມາເປັນສະພານບຸນທາງຝັ່ງລາວ ໄດ້ມາມອບໃຫ້ມາລັຍນ້ຳໃຈທາງຍາຍເພິ່ນ ແລ້ວກະຫຼານນ້ອຍເນາະ ແລ້ວກະກາບຂອບອົກຂອບໃຈຍ່າທາງ USA ທີ່ເຊື່ອໝັ້ນເນາະ ເຊື່ອໝັ້ນລູກທັງສອງ ທັງສາວໜູນາ ແລ້ວກະສາວນິດ ຂໍໃຫ້ພໍ່ບຸນ ແລ້ວກະແມ່ຍ່າຢູ່ທາງ USA ຈົ່ງມີສຸຂະພາບເຂັ້ມແຂງແຂງແຮງເດີພໍ່ເດີ ຂໍໃຫ້ອາຍຸໝັ້ນຂວັນຍືນ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດໄປເດີ ສາທຸ ແລ້ວກະສຸດທ້າຍຂໍອວຍໄຊໃຫ້ພອນໃຫ້ FC ເໝິດສູ່ໝ່ອງສູ່ບ່ອນເນາະ ບໍ່ວ່າຊິເປັນທາງທີມງານສາຍບຸນລາວໃຕ້ເຮົາເນາະ ທາງນຳທີມບ່າວຕຽງເນາະ ບ່າວຕຽງທອງ ບ່າວອານົງ ບ່າວຕູນ ບ່າວເຈັບ ແລ້ວກະບ່າວໂກ ບ່າວມິກ ບ່າວຊາຍ ແລ້ວກະທາງນ້ອງສາວນິດເນາະ ຂໍອວຍໄຊໃຫ້ພອນເໝິດສູ່ຜູ້ສູ່ຄົນ ທີ່ວ່າເຂົ້າມາອັບເດດຊີວິດຄອບຄົວຍາຍເພິ່ນເນາະ ຂໍຈົ່ງໃຫ້ມີສຸຂະພາບເຂັ້ມແຂງແຂງແຮງເໝິດສູ່ຜູ້ສູ່ຄົນເດີ. ຄລິບນີ້ສາວໜູນາກະຊິໄດ້ຂໍໂຕກ່ອນເດີ ພີ່ໆນ້ອງໆເຮົາ ພໍ້ກັນຄລິບຕໍ່ໄປເນາະ ບາຍບາຍ.